າມາຮູ້ຈັກກັບທຣີເຟີນອີກຊະນິດໜຶ່ງເນາະ, ເຊິ່ງເຟີນໂຕນີ້ຢູ່ໄທເຂົາເອີ້ນເຟີນອຸ້ງຕີນໝີ. ນີ້ເນາະ ລັກສະນະຂອງລຳຕົ້ນ ຈະເປັນຝອຍຄືຮາກ ເປັນຮາກເນາະ. ນີ້ມັນຮາກຂອງມັນເນາະ, ຮາກທີ່ໃຊ້ການໄວ້ແລ້ວໂຕນີ້ເນາະ. ຮາກຂອງມັນຄືໜໍ່ໄມ້ ກໍຄືເປັນຝອຍຢູ່ໃກ້ລຳຕົ້ນ ໃກ້ອັນນະ ທີ່ມັນຂຶ້ນເປັນຕົ້ນຂຶ້ນມານີ້ເນາະ. ນີ້ ສ່ວນໃບຂອງມັນຈະເປັນຕະກູນກູດ ເປັນເຟີນ. ຕອນມັນອອກຍອດມາໃໝ່ ມັນຈະເປັນຍອດສີແດງ, ດົນໄປມັນຈະເປັນສີຂຽວເນາະ, ມັນຖືກແດດ. ໂຕນີ້ມັນຈະມັກອາກາດທີ່ຊື້ນ, ກໍບໍ່ເຖິງຊື້ນຫຼາຍເນາະ, ຄວາມຊື້ນລະດັບປານກາງເນາະ, ມັກຢູ່ກ້ອງຮົ່ມໄມ້ ເປັນພວກຢູ່ປ່າດົງ ມັກແສງນ້ອຍ, ພວກໃບໄມ້ທັບຖົມຫຼາຍໆຫັ້ນເນາະ, ມັນຂຶ້ນ ມັນມັກຊຸ່ມ, ຕີນມັນມັກຊຸ່ມເນາະ, ແຕ່ຫົວມັນກະມັກແຫ້ງ. ປະມານນີ້. ໂຕນີ້ແມ່ນຕົ້ນທີ່ເຮົາເອົາມາໃໝ່. ຕະກຸດຕົ້ນເນາະ ຫຼືວ່າທຣີເຟີນ. ໂຕນີ້ຈະກິນບໍ່ໄດ້ເນາະ ຫຼືວ່າບໍ່ຮູ້ວ່າເຂດອື່ນກິນໄດ້ບໍ່ໂຕນີ້. ໂອ້ ຈະມີໂຕກະປອມເນາະ ມາໃສ່ຢູ່. ມັນກຳລັງຈະອອກມານີ້ເນາະ. ເອົາມາໄດ້ປະມານ 4-5 ມື້ແລ້ວ. ອັນນີ້ມີຢູ່ບາງເຂດຂອງປ່າ ບາງເຂດຂອງບາງທ້ອງຖິ່ນເທົ່ານັ້ນ ໂຕນີ້ເນາະ, ຈະບໍ່ໄດ້ມີຢູ່ໝົດທຸກບ່ອນ. ມາເບິ່ງຄວາມງາມຂອງລຳຕົ້ນມັນເນາະ, ເປັນພືດດຶກດຳບັນໂຕນີ້. ພືດ ສັງເກດ ມັນເປັນໄຂ່ຈັບ ມີລູກອອກມາພ້ອມໂຕນີ້ເນາະ ສອງຂ້າງນີ້. ເນາະ ສຳລັບຢູ່ເຂດໃດມີກໍລອງຄອມເມັນນຳກັນຕື່ມເນາະ, ບອກກັນຕື່ມເນາະ. ຄັນວ່າຢູ່ບາງບ້ານທ່ານມີຫຼາຍກໍລອງມາແລກປ່ຽນກັນຕື່ມເບິ່ງເນາະ ສຳລັບເຟີນອຸ້ງຕີນໝີ.